າພອນທີ່ສວມໃສ່ພຽງຢ່າງດຽວ, ແຕ່ມັນຍັງຄືຫັດຖະສິນ ແລະ ຈິດວິນຍານຂອງຊາວສະຫວັນນະເຂດ. ນັ້ນກໍຄື ມັນໄດ້ປ່ຽນຈາກພືດພັນທີ່ຢູ່ໜ້າດິນ ໃຫ້ກາຍເປັນພູມປັນຍາອັນລ້ຳຄ່າ. ກວ່າຈະໄດ້ຜ້າຜືນໜຶ່ງ ຕ້ອງໄດ້ໃຊ້ຄວາມພະຍາຍາມ ແລະ ຄວາມອົດທົນ, ຕັ້ງແຕ່ການປູກຕົ້ນຄາມ ຈົນໄປເຖິງການຍ້ອມສີຄາມຊ້ຳໄປຊ້ຳມາ ແລະ ເສັ້ນຝ້າຍກໍປຽບສະເໝືອນຄວາມສາມັກຄີ ແລະ ຄວາມເປັນໜຶ່ງດຽວຂອງຊາວສະຫວັນນະເຂດ. ສະນັ້ນແລ້ວ ຜ້າຝ້າຍແມ່ນບໍ່ພຽງແຕ່ເປັນຝ້າຍທີ່ຕ່ຳດ້ວຍມື, ແຕ່ຍັງເປັນຝ້າຍທີ່ຕ່ຳດ້ວຍຄວາມຮັກ, ບໍ່ພຽງແຕ່ເປັນຝ້າຍທີ່ຍ້ອມດ້ວຍສີສັນ, ແຕ່ຍັງຍ້ອມດ້ວຍຄວາມສັດທາ. ນອກຈາກນີ້, ນ້ອງຢາກຂໍເຊີນຊວນໃຫ້ພີ່ນ້ອງຊາວສະຫວັນນະເຂດມາຊ່ວຍກັນຮັກສາ ແລະ ສືບສານຜ້າຄາມງາມສະຫວັນ, ອັນຍະມະນີສີຄາມນີ້ ໄວ້ໃຫ້ຄົງຢູ່ກັບແຂວງສະຫວັນນະເຂດເຮົາ, ບໍ່ໃຫ້ຈາງຫາຍໄປ. ຂໍຂອບໃຈ.